ໃນຕອນເຊົ້າຂອງວັນທີ 26 ມິຖຸນາ 2015 ນີ້ ຢູ່ທີ່ຫໍວັດທະນະທຳຫຼັກ 7 ແຂວງຈຳປາສັກ ໄດ້ຈັດພິທີຈູດທຳລາຍຢາເສບຕິດຢ່າງເປັນທາງການ ເນື່ອງໃນໂອກາດວັນຕ້ານຢາເສບຕິດຄົບຮອບ 28 ປີ, ໂດຍການເຂົ້າຮ່ວມຂອງທ່ານ ສຸບິນ ຈັນທະພິມ ປະທານແນວລາວສ້າງຊາດແຂວງຈຳປາສັກ, ທ່ານ ພົນຈັດຕະວາ ດຣ ທອງສະຫວັນ ວົງສະຫວັດ ຫົວໜ້າກອງບັນຊາການ ປກສ ແຂວງຈຳປາສັກ, ມີທ່ານ ບຸນສີ ຈິດປະສົງ ຫົວໜ້າຫ້ອງການກວດກາ ແລະ ຄວບຄຸມຢາເສບຕິດແຂວງ, ມີພະນັກງານຫຼັກແຫຼ່ງຈາກພະແນກການອ້ອມຂ້າງແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ນັກຮຽນ, ນັກສຶກສາ ແລະ ພະນັກງານວິຊາການເຂົ້າຮ່ວມ. ທ່ານ ພົນຈັດຕະວາ ດຣ ທອງສະຫວັນ ວົງສະຫວັດ ຫົວໜ້າກອງບັນຊາການ ປກສ ແຂວງຈຳປາສັກ ໄດ້ຂຶ້ນລາຍງານການເຄື່ອນໄຫວຕ້ານ ແລະ ສະກັດກັ້ນຢາເສບຕິດໃນ 1 ປີຜ່ານມາ, ໂດຍປະຕິບັດຕາມໂຄງການສະກັດກັ້ນ ແລະ ຕ້ານຢາເສບຕິດ ສາມາດເຄື່ອນໄຫວໄດ້ຢ່າງຕໍ່ເນື່ອງ, ໄດ້ເຄື່ອນໄຫວໂຄສະນາສຶກສາອົບຮົມບັນດາເປົ້າໝາຍ, ກຸ່ມສ່ຽງຢູ່ຕາມໝູ່ບ້ານ, ສະຖາບັນການສຶກສາ, ເກັບກຳເປົ້າໝາຍເສບ ແລະ ຄ້າຂາຍຢາເສບຕິດໄດ້ 3,168 ຄົນ, ຍິງ 76 ຄົນ. ໃນນັ້ນເປົ້າໝາຍເສບ 626 ຄົນ, ຍິງ 21 ຄົນ. ເປົ້າໝາຍຄ້າຂາຍ 542 ຄົນ, ຍິງ 55 ຄົນ. ມ້າງຄະດີໄດ້ທັງໝົດ 147 ເລື່ອງ, ຈັບຜູ້ຖືກຫາໄດ້ 372 ຄົນ, ຍິງ 64 ຄົນ, ຍຶດຂອງກາງຢາເສບຕິດປະເພດຢາບ້າໄດ້ 76,534 ເມັດ ກັບ ໜຶ່ງຖົງນ້ອຍ, ຢາໄອໄດ້ 4,000.1 ກຣາມ, ກັນຊາຈຳນວນ 17.5 ກຣາມ. ຢາເສບຕິດທີ່ນຳມາຈູດທຳລາຍມີ ຢາບ້າຈຳນວນ 68,274 ເມັດ, ນ້ຳໜັກ 6,239.52 ກຣາມ, ຢາໄອ 1,300.4 ກຣາມ, ກັນຊາ 17.5 ກຣາມ.